ມື້ນີ້ມາຢູ່ເມືອງ Independence ລັດ Oregon. ມື້ນີ້ຕັ້ງໃຈວ່າຊິມາຫຼິ້ນຢາມລຸງ ເພິ່ນມີຟາມ. ເຮົາຊິພາໄປເບິ່ງວ່າເພິ່ນມີຫຍັງແດ່ເນາະ. ຄົນລາວມາຢູ່ອາເມລິກາພຸ້ນລະ ແຕ່ 1975 ແຖວນັ້ນພຸ້ນລະ ລະເພິ່ນມີຮົ້ວມີສວນ ແບບໃຊ້ຊີວິດແບບງ່າຍໆ. ອັນນີ້ຢູ່ໜ້າບ້ານລາວ ແຄມທາງເນາະ ກໍຍັງມີຮ້ານຂາຍເຄື່ອງອີກ. ລາວເຮັດຮ້ານຂາຍເຄື່ອງສຳລັບຄົນຂັບລົດໄປຂັບລົດມາເຫັນ ແລ້ວເຂົາເຈົ້າຢາກຕ້ອງການຊື້ໝາກໄມ້ນີ້ ເຂົາເຈົ້າກໍມາເປີດປະຕູເອົາ ເປີດປະຕູວ່າມັນຢາກໄດ້ໝາກຫຍັງ ຢາກໄດ້ blackberry ບໍ ຫຼືວ່າໝາກ cherry ໝາກ cherry ຢູ່ນີ້ ແລ້ວກໍມີໝາກ blueberry ແລ້ວກໍມີໝາກ raspberry ເນາະ. ຕົວນີ້ເກັບໄວ້ໃຫ້ມັນເຢັນ ເພາະວ່າເກັບໄວ້ເອົາດົນໜ້ອຍໜຶ່ງ ເປັນຕູ້ cooler ແລ້ວກໍຕົວນ້ອງທີ່ສົດໆ ເກັບມາໃໝ່ໆ ບໍ່ຈຳເປັນໃສ່ຕູ້ເຢັນ ຕູ້ cooler ໄວ້. ແລ້ວບາດນີ້ອະທິບາຍວ່າຢູ່ອາເມລິກາ ຫຼືວ່າພວກເຂົາເຈົ້າມີສວນ ເປັນຫຍັງເຂົາເຈົ້າບໍ່ມີຄົນມາຂາຍ? ເພາະວ່າເຂົາເຈົ້າກໍໝັ້ນໃຈວ່າຄົນຢູ່ນີ້ເຂົາເຈົ້າບໍ່ຄ່ອຍສໍ້ໂກງກັນນະ ຄືວ່າເຂົາເຈົ້າເບິ່ງລາຄາວ່າຊິເອົາໝາກໄມ້ຊະນິດໃດ ແລ້ວເຂົາເຈົ້າກໍຈັບເອົາລາຄາເທົ່າໃດ. ເຊັ່ນວ່າຢາກໄດ້ໝາກ blackberry ສອງອັນ ເຂົາເຈົ້າກໍເອົາສອງອັນ ແລ້ວກໍໄປຈ່າຍເງິນ. ບ່ອນຈ່າຍເງິນກໍຊິເປັນລັກສະນະນີ້ ບ່ອນບອກໄປຈ່າຍເງິນນີ້ ເວລາຈັບອອກໄມ້ ຈັບອອກໄມ້ສອງອັນກັບນັ້ນ ແລ້ວກໍມາປ່ອນກັນລົງນີ້ ປ່ອນເງິນ ຊິວ່າສ່ວນຫຼາຍຊິເປັນເງິນສົດ ປ່ອນລົງຫັ້ນແລ້ວກໍໄປ. ນີ້ເພິ່ນຊິຕິດລາຄາໄວ້ເນາະ ໝາກ strawberry ຂອງເພິ່ນນີ້ 5 ໂດລາ ແລ້ວກໍ blueberry 5 ໂດລາ cherry ພ້ອມ ນີ້ລະ ກໍເປັນປະມານນັ້ນລະ ເພາະວ່າມັນກໍເຮັດໃຫ້ຄວາມສະດວກສະບາຍ. ແຕ່ເຄີຍຖາມເພິ່ນວ່າບໍ່ຢ້ານເຂົາໂກງບໍ່ ທີ່ວ່າລັກ? ເຂົາບໍ່ໂກງດອກ ຄົນນີ້ກໍໂກງກໍໂກງຊະ ເອົາຊະແລ້ວ ມັນກໍບໍ່ໄດ້ຫຼວງຫຼາຍຫຍັງ ວ່າຊັ້ນ ເພິ່ນວ່າກໍ. ມື້ນີ້ກໍອາກາດກໍຖືວ່າເປັນໃຈສົມຄວນເນາະ ກໍໃນລາວ 90 ປາຍດີກຣີຟາເຣນໄຮ ກໍຖືວ່າຮ້ອນ ຮ້ອນພໍແລ້ວ ແຕ່ວ່າມັນມີລົມ ດີແຕ່ວ່າມີລົມ. ອັນນີ້ກໍແມ່ນບ່ອນກູດັງເພິ່ນແດ່ ບ່ອນໃສ່ໝາກໄມ້ເພິ່ນ ແຕ່ເພິ່ນບອກວ່າ ໄດ້ຍິນເພິ່ນວ່າບໍ່ມີໝາກໄມ້ ເພາະວ່າບໍ່ມີຄົນເກັບ ແລ້ວເພິ່ນກໍເຖົ້າຫຼາຍແລ້ວ ເປັນເຮືອນສວນ. ເຮັດເພິ່ນນັ່ງຢູ່ນີ້ເດ້. ໄດ້ ສະບາຍດີລຸງ. ສະບາຍດີ. ອາກາດດີເດ້ເນາະມື້ນີ້ເນາະ. ອາກາດດີ. ຈັ່ງວ່າ ວ່າຊິມາແຕ່ເຊົ້າ ກໍເລີຍຄານັ້ນຄານີ້. ເຮົາສະບາຍດີ. ສະບາຍດີ. ທີ່ເພິ່ນພາໄປເບິ່ງວ່າໃນສວນເພິ່ນມີຫຍັງແດ່ ຕິດຕາມເດີ. ຈັກເອເກີນີ້ສວນເຈົ້ານີ້ນະ? 30 ປາຍ. 30 ປາຍເອເກີນະ. ໂອ້ ກໍຈັ່ງວ່າ ນີ້ຈະເບິ່ງແຕ່ນີ້ຈົນຮອດພຸ້ນ. ບ່ອນປ່າໄມ້ໃຫຍ່ໆພຸ້ນຫວາ? ແລ້ວຍັງເຮັດຕິກໆຢູ່ໂຕນີ້ນະ.ແລ້ວຄືເຈົ້າຄືບໍ່ເອົາຄົນງານມາຊ່ອຍມື້ນີ້ ຫຼືວ່າຕັ້ງວ່າເຊົາ? ເອົາຄົນມາແລ້ວ ເຂົາເຮັດ ພໍສ່ຳໃດສ່ຳໜຶ່ງແລ້ວເຂົາກໍໜີນະ. ໂອ້ ມື້ນີ້ ອັນນີ້ໝາກອຶນີ້ ແຖວນີ້ມັນໝາກອຶຈົນສຸດພຸ້ນ. ອັນນີ້ໝາກອຶຈົນສຸດບໍ່? ໝາກອຶ. ເຈົ້າເກັບໄປກິນໂລດນະ ມື້ນີ້ເຈົ້າເອົາໄປໂລດ. ໂອ້ ຫຼາຍອີ່ຫຼີເນາະ. ກຳລັງປູກໃໝ່ນີ້ ນັ້ນລະ ປູກໃໝ່. ອັນນີ້ແມ່ນເຈົ້າເຮັດເອງຫວາ? ເຮັດເອງ. ເຈົ້ານີ້ລະເຮັດເອງນະ? ໂອ້ ເຈົ້າຍັງມີແຮງຫຼາຍຕົວຊັ້ນນະ ພະລັງເຈົ້າຍັງຫຼາຍຕົວຊັ້ນນະ. ອາຍຸເທົ່າໃດແລ້ວນີ້? ໂອ້ຍ 84. 84 ແລ້ວຫວາ? ໂອ້ ຫາຍາກ. ໂອ້ ບັກເຜັດນ້ອຍນີ້ມັນຂຶ້ນແລ້ວຕົວຊັ້ນນະ. ບັກເຜັດ ກຳລັງຊິເກີດນີ້ນະ. ຢູ່ນີ້ເປີດນ້ຳ ແຕ່ວ່າເປັນຫຍັງມັນບໍ່ນັ້ນນະ. ແລ້ວໃສ່ນ້ຳມັນບາດານບໍ່ ຫຼືນ້ຳຫຍັງ? ນີ້ນ້ຳບາດານແຫຼະ. ໂອ້ ອັນນີ້ຄັນມັນຂຶ້ນມານີ້ງາມຂະໜາດແລ້ວເນາະນີ້ເນາະ. ງາມ ຈັ່ງນັ້ນກໍງາມ. ໂອ້ ຢາກຫ້ວຍແລ້ວບໍ່? ເກັບເປັນອັນໄດ້. ມັນຍັງ ໂອ້ ຍັງມີຢູ່. ເຈົ້າເກັບກິນໂລດ ເຈົ້າເກັບກິນໂລດຫັ້ນນະ. ໂອ້ ແຕ່ວ່າເພິ່ນວ່າຢາກຫ້ວຍແລ້ວວ່າຊັ້ນ ແຕ່ວ່າກໍ ເຈົ້າເກັບກິນໂລດຫັ້ນນະ. ນີ້ກໍຍັງມີຢູ່ເດີນີ້ ກໍເກັບສີເມືອງເພິ່ນວ່າ. ຢູ່ລຸ່ມພຸ້ນ ເຈົ້າຈະເຫັນຢູ່ລຸ່ມພຸ້ນ. ຢູ່ລຸ່ມຫຼາຍບໍ່? ອັນນີ້ມີແຕ່ 10 ໂລພຸ້ນ. ໃນນ້ຳເຈົ້າກໍ 30. 30 40 ໂລ. ນ້ຳມັນກໍຂຶ້ນມາແລ້ວເດ້ ນ້ຳກໍໄດ້. ໂອ້ ໄກຂະໜາດເນາະ. ຫຼາຍເອເກີຂະໜາດ. ສະຕໍເບີຣີກໍຫຼາຍໂຕຊັ້ນນະ. ສະຕໍເບີຣີຫຼາຍ. ອັນນີ້ສ່ວນຫຼາຍແຮງງານນີ້ອອກຈາກເຈົ້າຜູ້ດຽວຫວາ? ກັບຄອບຄົວ. ກັບຄອບຄົວ. ກັບລູກກັບເມຍ ເຮັດກັນ ແບບຄອບຄົວ ແບບແຟມິລີເນາະ. ອັນນີ້ກໍສະຕໍເບີຣີ. ອັນນີ້ 16 ໂລບໍ? ສະຕໍເບີຣີ ກໍມີທັງສອງຟາກຂ້າງເລີຍ. ສອງຟາກຂ້າງ. ສອງຟາກຂ້າງ. ແລ້ວໂຕນີ້ເຈົ້າຄືບໍ່ປູກຫຍັງນີ້ນະ ມັນ ຫຼືວ່າມີຢູ່ຫວາ ຟາກກັບນີ້? ອັນນີ້ມັນແອັສປາຣາກັສ. ໂອ້ ແອັສປາຣາກັສ ອັນນ່າຂາຍໃນຕະຫຼາດອັນ ຄືເຂົາຮ້ອງວ່າໜໍ່ໄມ້ຝຣັ່ງນະຫວາ? ອັນນີ້ຕໍ່ໄປແມ່ນບລູເບີຣີ. ໂອ້ ບລູເບີຣີ ເຫັນຈະເປັນໝາກຢູ່ເດ້ນັ້ນນະ ບລູເບີຣີ. ບລູເບີຣີ. ກໍຍັງຫຼາຍ ແຕ່ວ່າສວນໃຫຍ່ໆຢູ່ພຸ້ນບໍ? ທາງພຸ້ນບໍ? ສະຕໍເບີຣີກໍຍັງຫຼາຍ. ອັນນີ້ກໍສະຕໍເບີຣີ. ບັດເຮົາໄປເກັບ ເຈົ້າເກັບເອງບໍ່ ຫຼືວ່າຈ້າງຄົນເກັບ? ແຟມິລີເຮົາເກັບເອງຫວາ? ເກັບເອງ ເຮົາບໍ່ຢາກໄດ້ກໍໃຫ້ຄົນນັ້ນ. ມັນຢາກຫ່ວຍແລ້ວເນາະ. ຢາກຫ່ວຍແລ້ວ ມັນແດດ ແດດ ຕົກແລ້ວມັນແດດ ຝົນຕົກໃສ່ ມັນຢາກຫ່ວຍ. ແປວ່າມື້ນີ້ກໍຢາກລົມເນາະ. ລົມແຮງ. ແຕ່ນີ້ໄປພຸ້ນຈົນຮອດ ພຸ້ນຫວາ? ຮອດ ໂນ່ນພຸ້ນ ບລູເບີຣີ. ບ່ອນອັນສວນໄມ້ ປ່າໄມ້ໃຫຍ່ໆພຸ້ນເດ້. ອັນນັ້ນຣາສເບີຣີ. ໂອ້ ອັນນັ້ນກໍຍັງ ໂອ້ ຕາຍກັນ. ອັນຂຽວໆແມ່ນຂອງເຂົາບໍ່ ຂອງເຈົ້າ? ອັນປ່າຂຽວໆ ສາລີບໍ່? ໂອ້ຍ ຂອງຂ້ອຍແຫຼະ. ໂອ້ ແມ່ນຂອງເຈົ້າອັນນັ້ນນະ. ປາດທິໂທ ຕູ້ນີ້ເອົາແຮງໃສ່ ເບິ່ງດູຄົນເຮົາເນາະ ຄວາມດຸໝັ່ນຂະຫຍັນພຽນ ອາຍຸ 84 ປີ ສາມາດເຮັດນະ ຟາມບັກໃຫຍ່ໆໄດ້. ຈັກເອເກີກໍລືມໄປລະ. 30 ປາຍ. 30 ປາຍເອເກີເນາະ. ມີສອງຟາມແມ່ນບໍ່ເຈົ້າວ່ານີ້? ສອງຟາມ. ຟາມໜຶ່ງຢູ່ແຖວຄາວາລິສ. ຄາວາລິສ. ປາດທິໂທ. ຕົວນັ້ນເປັນຕາຢູ່ເດ້ ເຮືອນໃຫຍ່. ເຮືອນໃຫຍ່ບໍ່? ແລ້ວກໍມີອັນນັ້ນ ລູກຫຼານ ຂ້ອຍໄປນອນພຸ້ນກໍໄດ້ ຂ້ອຍນອນຢູ່ນີ້ກໍໄດ້ ນອນຢູ່ຄາວາລິສກໍໄດ້. ມີຫຼາຍບ່ອນຢູ່ບ່ອນນອນ ໃຊ້ຊີວິດແບບງ່າຍໆເນາະ ແລ້ວກໍລາຍໄດ້ເຮົາຢູ່ນີ້ ງ່າຍໆນະ ເຈົ້າມາຢາມຂ້ອຍນີ້ ຂ້ອຍດີໃຈທີ່ສຸດ. ໂອ້ ຂອບໃຈ. ອັນນີ້ແມ່ນຫຍັງ? ອັນນີ້ກໍແມ່ນອັນຜັກຕົວະບໍ? ຈະເບິ່ງນີ້ ເຂົາເອີ້ນໝຽງ. ໂອ້ ໝາກຖົ່ວ. ໝາກຖົ່ວໝົດນີ້ ມັນບລູເບີຣີນີ້. ເຈົ້າບໍ່ເຄີຍເປັນຊີວິດຊາວນາ ແລ້ວຮູ້ຈັກເຮັດຊາວນາໄດ້. ອັນນີ້ກໍຊາວສວນຕົວະຊັ້ນນະ. ຊາວສວນ. ຊາວສວນ. ມັນຈຳເປັນ ມັນຕ້ອງເຮັດເພື່ອລູກເພື່ອຫຼານນັ້ນແຫຼະ. ອັນນີ້ກໍແມ່ນບລູເບີຣີໝົດນີ້. ບລູເບີຣີໝົດເນາະ. ບລູເບີຣີນີ້ມັນຢູ່ໄດ້ຈັກເດືອນ? ກະວ່າລະດູ 3 4 ເດືອນ ນັ້ນແຫຼະ. ອີກ 2 ເດືອນຍັງເກັບໄດ້ຕົວະ. ຢູ່ໃສໝາກ? ເຈົ້າຊິເປັນນ້ຳມັນຄືບໍ່ຂຶ້ນນີ້? ນີ້ເຈົ້າເບິ່ງຕົວໃດມັນສຸກມັນຂຽວຫັ້ນນະ. ຕອນນີ້ມັນກຳລັງຊິສຸກບໍ? ກຳລັງຊິສຸກ ຈະປິດກິນໂລດແລ້ວ. ສະແດງວ່າມັນບໍ່ສຸກ. ອັນນີ້ຈັ່ງຊີ້. ແຕ່ສະແດງວ່າຕົວນັ້ນສຸກແລ້ວ ຕົວນັ້ນ. ໄປບ່ອນມາສຸກເບິ່ງ. ເອົາ ນີ້ ສຸກແລ້ວບໍ່ນີ້? ສຸກແລ້ວ. ໝາກບລູເບີຣີເຈົ້າຫວານເນາະ. ໝາກບລູເບີຣີ ຕ່າງໝູ່. ປີໜ້າຊິງາມ. ປີໜ້າບໍ? ປີນີ້ປີທີສອງນີ້. ອັນນີ້ກໍສວນບັກຖົ່ວອີກນີ້ນະ ພຸ້ນຍາວໄປສຸດພຸ້ນຂອງເພິ່ນ. ລະບັດນີ້ແຖວນີ້ເປັນໝາກເລັ່ນເດີ ໝາກເລັ່ນ. ໂອ້ ຄອບຄົວນີ້ດຸທີ່ສຸດ ບໍ່ເຄີຍໄດ້ເຫັນເລີຍ ສູ້ຢ່າງຕາຍຄອບຄົວນີ້. ວ່າ ກິນແລ້ວວ່າບລູເບີຣີ? 30 ເອເກີ. ກິນແລ້ວບໍ່? ນີ້ໝາກເລັ່ນ ເວລາເປັນໝາກນີ້ຄືຊິງາມນີ້. ຕອນນີ້ໝາກເລັ່ນມັນຍັງບໍ່ທັນອັນນ່າ ເປັນກີບເທື່ອ ຫາກໍເລີ່ມຊິເປັນນັ້ນຂຶ້ນມາ. ໄປຍ່າງໄປເບິ່ງທາງອັນ ໃຫ້ເພິ່ນພາໄປເບິ່ງອັນ ໄປ ໄປ ໄປເປັນທີມເລີຍມື້ນີ້ນະ. ເພາະວ່າຄັນ ຮັກສາບໍ່ໄດ້ ມັນກໍເປັນຫຍ້າຂຶ້ນເນາະ ພວກນີ້. ໂອ້ຍ ຫຍ້າມັນຂຶ້ນຫຼາຍ. ເທົ່ານັ້ນ. ແຮງງານເຮົາບໍ່ພໍ. ແຮງງານບໍ່ພໍ. ຫຍ້າຫັ້ນໄວ້ກ່ອນ ເຮົາເສຍຫຍ້າມື້ນີ້ ມື້ຮື ສອງມື້ສາມມື້ຫຼັງນີ້ຫຍ້າຍາວແລ້ວ. ຊອກກິນແຕ່ວ່າມັນຕົວສຸກໆກໍຫວານ. ໂອ້ຍ ແຊບ. ກໍຫວານ ຫວານ ຂອງລາວຫວານ ຂອງລາວຊິຫວານ ທຳມະຊາດ. ນີ້ raspberry ນີ້ເຫັນບໍ່? ຫວານອີ່ຫຼີ. ນີ້ ແຊບ ຂອງລາວຫວານ. ແຊບບໍ່? ໂອ້ ຕົວນີ້ຍັງແຮງຫຼາຍ ຕົວນີ້ນະ. ມັນບໍ່ໄດ້ຕັດຫຍ້າທຳມະດາ ໄດ້ຕັດຫຍ້າ. ກໍຍັງວ່າຂອງລາວນີ້ມັນຊິຫວານຕ່າງໝູ່ ຂອງລາວນີ້ແມ່ນແບບທຳມະຊາດ ບໍ່ໄດ້ໃສ່ປຸ໋ຍໃສ່ຫຍັງຕິບໍ່? ບໍ່. ອັນນີ້ແບບວ່າອໍແກນິກເນາະ. ອໍແກນິກ. ເຮົາບໍ່ໄດ້ວ່າອໍແກນິກ ແຕ່ວ່າເປັນອໍແກນິກ. ແຊບ. ຜັກລາວແຊບ raspberry ແຊບ. ຫວານ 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 ຫວານ. ເຫັນບໍ່? Good. ເບິ່ງເອົາເດີພີ່ນ້ອງເອີຍ ຄົນດຸຄົນດັນ ມີສວນໃຫຍ່ກວ້າງໃຫຍ່ໄພສານ. ອັນນີ້ໃນເມືອງ Independence ລັດ Oregon ເດີ. ແລະຊີວິດຄົນລາວເມືອງນອກ. ແມ່ນແຫຼະ ຊີວິດຄົນລາວເມືອງນອກ ຕ້ອງໄດ້ດີ້ນລົນສູ້ຊົນ ເພື່ອວ່າປາກທ້ອງ. ອັນນີ້ເປັນໝາກ blackberry ຕອນນີ້. Blackberry ນີ້ແຊບເດ້ ນີ້. ສົດເທົ່ານັ້ນ. ແຊບເນາະ. ສົດເທົ່ານັ້ນນີ້. ສົດເທົ່ານັ້ນເລື່ອງ. ຕົວດຳໆນີ້ບໍ່ສຸກ. ແລ້ວເຈົ້າຂາຍ blackberry ນີ້ເຜົາຄືກັນບໍ່? ຂາຍເປັນກະແຕນ້ອຍໆ 5 ໂດລາຫວາ? ມັນຕ່າງເດ້ ແມ່ເດັກນ້ອຍຂາຍແພງເດ້. ໂອ້ ແຕ່ວ່າຕົວນີ້ຂາຍແພງກວ່າຫວາ? ໝາກມອນບ້ານເຮົາເນາະ. ບໍ່ ແຊບກວ່າໝາກມອນ. ແຕ່ມັນຫວານກວ່າ. ແມ່ນບໍ່? ມັນຫວານ. ໝາກໄມ້ຢູ່ອາເມລິການີ້ເນາະ ມັນກະໝາກ blueberry ແລ້ວກະໝາກ blackberry, raspberry, strawberry ອັນນີ້ກະ berry ໝົດ. ໂອ້ ຫຼາຍ ເຫັນບໍ່? ຫຼາຍອີ່ຫຼີ. ແຕ່ວ່າ ໂອ້ຍ ເສຍດາຍ ໜ້າເສຍດາຍທີ່ວ່າບໍ່ມີຄົນນັ້ນເຮັດວຽກນຳເພິ່ນຫຼາຍ. ແມ່ນໝົດ ໄຟແຕ່ລະ ເພິ່ນ ແມ່ນໝົດ. ຍາມມື້ເຊົ້າມາເພິ່ນມາເກັບ ເກັບ ມັນແມ່ນໃຫຍ່ກວ່າ ໄດ້ມື້ຕໍ່ມາເພິ່ນກໍໃຫ້ເມຍເພິ່ນໄປຂາຍພຸ້ນລະ ທາງທະເລພຸ້ນລະ. ໂອ້ ຫຼາຍພຸ້ນ ໄປຍາວໆພຸ້ນນະ. ໂອ້ ຈະວ່າດຸດັນເດີ ສອງຕູ້ນີ້. ລູກຫຼານກໍມີ ແຕ່ວ່າລູກຫຼານເພິ່ນກໍໄປເບິ່ງຟາມຕົວອື່ນອີກ. ຄືສົມວ່າເກັບນີ້ ເຈົ້າເກັບທຸກມື້ບໍ່ ຫຼືວ່າບາງມື້ເກັບບໍ່ ຫຼືວ່າ ເພິ່ນວ່າ ມັກມື້ນີ້ເກັບມື້ນີ້ ມັກມື້ອື່ນເກັບມື້ ວ່າຕະຫຼາດເຂົານີດໝາກອັນນີ້ ມື້ນີ້ເຮົາກໍເກັບມື້ນີ້. ໝາກຕົວນີ້ຄັກ ເກັບກິນໄດ້ໄໝ? ເອີ ກິນຢູ່ ມືກ້ອງກໍກິນຢູ່. ມືກ້ອງເກັບກິນຈົນຊິອີ່ມແລ້ວນີ້ນະ ສະບາຍ. ເບິ່ງດູ ພາພໍ່ເຈົ້າຂອງເພິ່ນມາທ່ຽວ ຫາຍາກ ພາບແບບນີ້ ແລ້ວກະທີ່ເຫັນແບບນີ້ຍາກຫຼາຍ. ພຸ້ນ ໂອ້ ໝາກ raspberry. ອັນນີ້ຢູ່ລັດ Oregon ຄົນລາວເຮົາກະມີຫຼາຍຄົນເຕີບຢູ່ທີ່ວ່າມີຟາມສ່ວນຕົວເປັນຂອງຕົວເອງ. ພວກທີ່ວ່າເຂົາເຈົ້າເຮັດສວນນີ້ ເຂົາເຈົ້າບໍ່ຕ້ອງການໄປລາໄປການ ເຂົາເຈົ້ານີ້ເປັນວຽກເປັນການໄປເລີຍ ເປັນລາຍໄດ້ເຂົ້າມາແຕ່ລະມື້ແຕ່ລະທິດ. ເຮັດການ 25 ປີ. ແລ້ວກໍຣີທາຍ ແລ້ວກໍມາເອົາອັນນີ້. ເຮັດການ 25 ປີ ບຳນານແລ້ວເພິ່ນມາປູກຕົ້ນໄມ້ ເຮັດເພື່ອວ່າ ໜຶ່ງມາແລ້ວເພື່ອສຸຂະພາບແມ່ນບໍ່ເນາະ? ແມ່ນ. ໃຫ້ຢູ່ດີມີແຮງ ແລ້ວກໍມີແນວເຮັດ ພໍໄດ້ເບິ່ງໄດ້ແຍງ. ໂອ້ ເບິ່ງຕົ້ນໝອກຕົ້ນໄມ້ ທຳມະຊາດ ເບິ່ງນົກເບິ່ງໜູ ມັນມີຫຼາຍປັດໄຈເນາະ. ເຮົາໄດ້ພາດເນີໃໝ່ ເພາະວ່າເຈົ້າຂອງສວນເພິ່ນຮູ້ສຶກວ່າເພິ່ນໄປບໍ່ໄຫວແລ້ວ ລາວບໍ່ມີແຮງລະ. ເຮົາກໍເລີຍບອກເພິ່ນກັບບ້ານ ເຮົາຊິຍ່າງໄປ ເລາະໄປ. ແຕ່ຈິງວ່າທີ່ເຮົາຫຼຽວເຫັນທີ່ວ່າສວນບັກສາລີບໍ່ ເປັນຂອງໃຜ ເພິ່ນກໍຍັງຕອບບໍ່ໄດ້ວ່າ ລາວກໍ ລາວວ່າແມ່ນຫຍັງ ລາວກໍບໍ່ຈັກຊ້ຳ. ກໍຍັງວ່າລາວແບບວ່າອາຍຸສັງຂານ ກໍລາວວ່າມາ ພາມາໄດ້ສ່ຳນັ້ນກໍສົມຄວນແລ້ວ. ນີ້ລາວກໍຊິປູກຄືກັນນະ. ປູກຄືກັນບໍ່? ປູກໝາກແຕງ ປູກມະເຂືອແຖວນີ້. ສະຕໍເບີຣີລາວກໍຫຼາຍຢູ່ເດ້ເນາະ. ສະຕໍເບີຣີລາວກໍຫຼາຍຢູ່. ງາມຢູ່ ສະຕໍເບີຣີລາວນີ້. ເບິ່ງດູ ມາຊອກເກັບເບິ່ງດູ ມາຊອກມາ ແມ່ນໃຫຍ່ໆ ເບິ່ງ. ເດ້ ມັນຍັງມີຢູ່ ແຕ່ຕ້ອງຫາວິທີຫານີ້ ຕົ້ນໝາກນີ້ ແຕ່ວ່າມາທິດແລ້ວນີ້ຫຼາຍແລ້ວວ່າ. ເອີ ຫຼາຍ ເພາະວ່າລາວເກັບຂາຍຫຼາຍແລ້ວເດ້. ຂາຍຫຼາຍແລ້ວ. ເຮົາມາມັນຊິໝົດ ມັນໝົດແລ້ວລະວັນ. ເອີ ໝົດແລ້ວ ນີ້ເຫຼືອແຕ່ໝາກປາຍມັນນະ. ໝາກປາຍຕະກີ້ມັນຫຼາຍ. ເອີ ຕະກີ້ຫຼາຍ ຕະກີ້ ລາວກໍລ່ຳລວຍນຳໝາກສະຕໍເບີຣີນີ້ລະ ລາວກໍດີ. ແມ່ນແຫຼະ ເອົາເມຍລາວເກັບໄປຂາຍ ໄດ້ຫຼາຍ ໄດ້ເງິນຫຼາຍ ມື້ນີ້ໄດ້ 1,000 ໂດລາເດ້ເພິ່ນວ່າ. ເອີ ມື້ເງິນໄດ້ 1,000 ໂດລາແຫຼະ ລາວລວຍ ລາວນີ້ ຖືກ ລາວກໍລວຍນຳເຮັດຟາມນີ້ລະ. ແຕ່ວ່າຊິດຸບໍ່ເທົ່ານັ້ນເນາະ. ລາວປູກໝາກສະຕໍເບີຣີ ເລາະໄປຊົນໆພຸ້ນເຮົາບາດນີ້. ເອີ ລາວປູກໄດ້ອັນແນວນະ ຕູ້ນີ້ ປູກໝາກສະຕໍເບີຣີ ປູກໝາກແຕງ ໝາກຖົ່ວ ປູກໝາກພິກ ໝາກເຂືອ. ດຸດັນຫຼາຍ. ເອີ ລາວດຸ ເອີ ສູ້ຊົນຕໍ່ວຽກງານ. ໂຕນີ້ ນີ້ເດ້ ຮູ້ສຶກວ່າຫຼາຍເນາະ. ເອີ ນີ້ເດ້ ມັນເດ້ ຢ້ານເກັບບໍ່ທັນໝົດບໍ່? ເກັບກິນໂລດຫັ້ນ ຫວານໄດ໋ ໝາກສະຕໍເບີຣີລະ. ບໍ່ໄດ້ຖົງຢາງມັງເນາະ. ເອີ ແຕ່ໝາກສະຕໍເບີຣີລະ ບໍ່ໄດ້ຖົງຢາງມາເກັບເມືອກິນບ້ານ. ຫຼາຍເດ້ນີ້ ແຕ່ວ່າເພິ່ນບໍ່ມີເວລາຊິມາຮັກສາ. ເອີ ຮຽກວ່າມັນຮົກເນາະ. ບໍ່ເຫັນຮົກໄປ ເພາະວ່າລາວບໍ່ມີແຮງແລ້ວ. ລາວບໍ່ມີແຮງແລ້ວ ລາວກໍແກ່ໂຕ. ເອີ ລາວໜ້າຈະເອົາຈ້າງຄົນຈັກຄົນສອງຄົນ ມາເບິ່ງຊ່ອຍ. ແຕ່ວ່າລາວປັບປຸງຕໍ່ເລື້ອຍນະ. ກໍວ່າ ແຕ່ວ່າໃຈລາວສູ້ອີ່ຫຼີຕູ້ນີ້. ໃຈສູ້ແຫຼະ ໃຈສູ້ ແຕ່ວ່າແຮງລາວເບິດ ທີ່ວ່າລາວພາມາເບິ່ງເມື່ອກີ້ເລີຍກໍໄດ້ກັບຄືນ ເບິດແຮງ. ເພາະລາວມັກວິຊານີ້ວ່າຊະ. ມັກວິຊານີ້ ລາວກໍຍັງເວົ້າຢູ່ ມັກວິຊານີ້ ມັກເຮັດຮົ້ວເຮັດສວນ ພຸ້ນແຫຼະ ໄປທາງພຸ້ນແຫຼະ. ໄປຍ່າງໄປເລາະຫຼິ້ນເຮົາໄປເອງບັດນີ້. ເອີ ຍ່າງໄປເລາະຫຼິ້ນໄປ ເບິ່ງໄປເລື້ອຍໆແຫຼະ. ຕ່າງມາເບິ່ງທຳມະຊາດເນາະ ວ່າເປັນຈັ່ງໃດ. ຢູ່ໃນເມືອງນາຫຼາຍກໍເບື່ອ ເບື່ອ ອອກມາທາງນອກໄຄເລີຍ. ຢູ່ບ້ານນອກສະບາຍ ສະໜຸກໄປສະໜຸກມາ ສະໜຸກທ່ຽວ ໄດ້ຍ່າງ. ໂອ້ ມີນົກບິນຢູ່ຕົວນັ້ນ ນົກນະຫຍັງ. ໝົດເທົ່ານີ້ລະຊີວິດເຮົາ. ໝົດແລ້ວເນາະຊີວິດເນາະ. ເອີຍ ໝົດເທົ່ານີ້ລະຊີວິດສຸດທ້າຍເຮົາວ່າຊະ. ມັນກໍມ່ວນໄປໜ້ອຍໜຶ່ງ. ລຸກຂຶ້ນມາການງານບໍ່ໄດ້ເຮັດ. ບໍ່ແລ້ວ ບໍ່ໄດ້ເຮັດແລ້ວ ມີແຕ່ອາໄສກິນແຕ່ເງິນຫຼວງນະ. ລັດຖະບານເຂົາຈ່າຍໃຫ້ເຮົາກິນໄປ. ລັດຖະບານເຂົາເບິ່ງແຍງດີ ບໍ່ມີຄວາມເດືອດຮ້ອນຫຍັງພວກເຮົາ. ອັນນັ້ນແມ່ນພວກອັນ ຄາໂມໂຊມາປິດຂອງລາວເອງບໍ່? ຍັງເຂົາມາຊື້ໄປຂາຍເນາະ. ໂອ້ ຈັ່ງວ່າສົງໄສ. ເອີ ສົງໄສລາວບອກເຂົາມາ. ບອກເຂົາມາຊື້ເອງ. ເອີ ເຂົາມາຊື້ເອງ ເກັບເມືອ. ເຮໂລ ມາເມື່ອກີ້ນີ້ກໍພໍ່ເຈົ້າ ເພິ່ນພາຍ່າງມາຮອດນີ້ແລ້ວ ອັນ ລາວເມື່ອຍ ລາວຮ້ອນ ລາວເມື່ອຍ ເມື່ອຍກໍວ່າເພິ່ນກັບຊະ. ເອີ ເວົ້ານຳລູກຊາຍເພິ່ນໄຄໆເດີ. ເອີ ເຈົ້າກໍມາຊ່ອຍວຽກ ທ່ຽວໄປທ່ຽວມາບໍ່ ຫຼືວ່າເຈົ້າຢູ່ນີ້ເລີຍ? ຂ້ອຍເຮັດການຢູ່ ຂ້ອຍສອນຢູ່ college. ເອີ ສອນ college. Summer off. ແລ້ວຂ້ອຍມາເຮັດ ມາເຮັດວຽກ ມາຊ່ອຍພໍ່. ລາວຍັງເວົ້າພາສາລາວໄດ້ເກັ່ງ ທີ່ວ່າເກີດຢູ່ລາວຕິບໍ່? ເກີດຢູ່ລາວ. ມາໃຫຍ່ຢູ່ພີ້. ມາໃຫຍ່ຢູ່ພີ້. ເອີ ເຫັນວ່າເວົ້າພາສາລາວໄດ້ຄ່ອງແຄ້ວ. ຢາກຂ້ອຍອັນ ພັກ 3 month summer. 3 ເດືອນ. 3 ເດືອນ ແລ້ວ September ຂ້ອຍກັບຄືນໄປສອນ University ບໍ່? University. ໂຕໃດ? ໂຕຢູ່ Oregon State ແລ້ວ summer ຂ້ອຍກໍມາເຮັດວຽກ ມາເຮັດວຽກຊ່ອຍພໍ່. Yeah, like weekend ກໍມາຊ່ອຍແມ່ຊ່ອຍພໍ່. Yeah. Yeah. ດີ ດີ. ອັນນີ້ກໍເປັນລູກສິດຂ້ອຍ. ເອີ ລູກສິດ. ເວົ້າໃຫ້ຟັງໄປຊິວ່າ ສວນພໍ່ເຈົ້ານີ້ເຮັດມາໄດ້ຈັກປີແລ້ວນີ້ ສວນພໍ່ເຈົ້ານີ້? ຟາມໂຕນີ້ ໝໍຂ້ອຍຊື້ 2019. 2019. Yeah. ວ່າໂຕຢູ່ Fort Leavenworth ນັ້ນ 2000 ໂອ້ 97 ໂຕຢູ່ Fort Leavenworth ນັ້ນ. ໂອ້ ໂຕເຮັດຢູ່ພຸ້ນກ່ອນ ແລ້ວບັດນັ້ນຂ້ອຍເຫັນໂຕນີ້ມັນ ເຂົາຂາຍດິນໂຕນີ້ ແລ້ວຂ້ອຍເຫັນ ຂ້ອຍມາເບິ່ງ ແລ້ວຂ້ອຍມັກ ແລ້ວຂ້ອຍ ໄດ້ຊື້ ເອົາເຂົາ. Yeah. ມັນ location ມັນດີເນາະ. Location ມັນດີ ມັນມີ water right everything. Yeah. ມັນ water right ມັນ yeah ມັນນັ້ນ yeah. ອັນ ງາມກວ່າໂຕເກົ່າເດ້. Yeah ໂຕເກົ່າດີງາມ ມີກະດິນ. ບັດນີ້ ຕອນນີ້ຂາຍໝາກຫຍັງ? ສ່ວນຫຼາຍຂາຍໝາກໄມ້ແນວໃດ? Strawberry, blueberry, blueberry, cherry, mangberry, boysenberry, raspberry. ໂອ້ ໂອ້ So like sugar snap, snow pea. ຕໍ່ໄປກໍຂາຍ tomato. Yeah. Tomato ກຳລັງຊິຂຶ້ນມາ ເຫັນຢູ່. Tomato ກຳລັງຊິຂຶ້ນມາ. Yeah. ແບບ family business ແບບຄອບຄົວເຮົາເອງ. Yeah, ຄອບຄົວເອງ. ບໍ່ໄດ້ເອົາຄົນອື່ນມາຊ່ອຍ ບໍ່ໄດ້ຈ້າງຫຍັງ. ບາງເທື່ອກໍຈ້າງລູກສິດ. ເອີ ເອົາລູກສິດເຮົາມາສອນໜັງສືພ້ອມ ແລ້ວກໍມາຊ່ອຍອາຈານພ້ອມ. ໂອ ໂອ້ ນັ້ນລູກສິດ ລູກສິດ ບາງອັນ ບໍ່ຄ່ອຍໄປສົ່ງອັນຮ້ານອາຫານ. ໂອ້ ເຂົາຄໍມາ ເຂົາຄໍມາແລ້ວກໍໄປສົ່ງຮ້ານອາຫານ. ບາງເທື່ອລະຄັສໂຕເມີກໍຄໍມາວ່າ ເອີ ຂ້ອຍນີ້ຊິແຟລດສະຕໍເບີຣີບໍ່ ຂ້ອຍນີ້ນັ້ນໆ ໄປສົ່ງເຂົາ. ແຕ່ກີ້ຂ້ອຍໄປສົ່ງເວຍເຮົາສ໌ ຫຼືບາງບລູເບີຣີບອກໄປສົ່ງເວຍເຮົາສ໌ຢູ່ວາແລມັດຟູດ ຮູ້ຢູ່ຕິ ວາແລມັດຟູດຢູ່ທາງອັນນ່າ ເຊແລມບໍ່? ເຢ ບອກຂ້ອຍໄປສົ່ງແຕ່ກີ້. ໂອເຄ ໂອເຄ ບາດລະເຮີດ ເຂົາເຈົ້າວ່າ ເຈົ້າຣີທາຍແລ້ວ ເຂົາເຈົ້າເຊລບິສເນັສ ລະບ່ອນອື່ນເທກໂອເວີ. ບາດລາຄາມັນຂຶ້ນ ລາຄາມັນລົງ. ບາງປີ 2 ໂດລາ ບາງປີ 50 ເຊັນ 50 ເຊັນ ລະ 50 ເຊັນ ບອກຂ້ອຍເຊົາໄປສົ່ງໃຫ້ເວຍເຮົາສ໌ ລະມັນໄປຂາຍໃຫ້ອັນນ່າ ມາເກັດອອບຊອຍ. ເລື່ອງຂາຍນີ້ເຮົາບໍ່ມີບັນຫາຕົວະ? ບໍ່ ເລື່ອງຂາຍບໍ່ມີບັນຫາ ເອນີທິງ ປູກໄດ້ ຂາຍໄດ້. ແລ້ວບັດນີ້ມີຄົນມາຊື້ແບບມາເກັບຢູພິກກໍມີບໍ່? ໃຫ້ ບໍ່ ຫຼືບໍ່ຕ້ອງການແນວນັ້ນບໍ່? ຂ້ອຍວ່າຢູພິກ ບິຄອສຢູພິກ ຄັນເຂົາມາລະ ຄັນເຂົາມາເກັບຢູ່ນີ້ ເຂົາຊິຊູເຮົາເດ້. ໂອ້ ເປັນຫຍັງຈຶ່ງວ່າຊິຊູ? ມັນ ບາງເທື່ອເຂົາຍ່າງລົ້ມແມ່ນຫຍັງແມ່ນ. ໂອ້ ເຮົາຕ້ອງມີ ມີບັນຫາເນາະ ມີຫຍັງຮຽບຮ້ອຍ. ບໍ່ຄ່ອຍມີອິນຊູຣັນຢູ່ ບໍ່ຄ່ອຍ ບໍ່ຢາກກ່ຽວ. ໂອ້ ໂອເຄ ໂອເຄ ເຂົ້າໃຈ ເຂົ້າໃຈ. ບິຄອສ ບໍ່ຄ່ອຍເກັບ ແລ້ວກໍເອົາຂຶ້ນຟູດສະແຕມ ແລ້ວເຂົາເຈົ້າມານັ້ນນະ. ຕອນນີ້ມາຊ່ອຍວຽກພໍ່ນີ້ຊິຫຍັງນີ້ ມີໂຄງການຊິຫຍັງ? ເອົາເຄື່ອງມານີ້ມາຊ່ອຍພໍ່ຊິຫຍັງ? ໂອ້ ວຽກນີ້ ມາຕີໂພສນີ້ເດ້. ຕີ ໂອ້ ຕີໂພສນີ້ຫວາ? ຕີໂພສ ຕີໂພສແລ້ວ. ແຕ່ບັດນີ້ຂໍຖາມກັບຄືນຍ້ອນຫຼັງ ເຈົ້າເປັນນາຍຄູສອນຢູນິເວີຊິຕີ ສອນຝ່າຍໃດ? ຝ່າຍໂປຣແກຣມມິງ. ໂປຣແກຣມມິງ. Yeah, yeah. Really good. ເຊັ່ນນ້ອງພູດຢ່າງເຊັ່ນຂອງຢູ່ອັນນ່າ ຄອມພິວເຕີໄຊ ຄອມພິວເຕີແອນອິເລັກໂທຣນິກ. ເຈົ້າເປັນລູກຜູ້ທີເທົ່າໃດ? ຜູ້ທີສອງ. ທີສອງ ເອີ. ອ້າຍຜູ້ ອ້າຍເພິ່ນແພສ away 2 years ago. Yeah. ໂອເຄ. Yeah. ແຕ່ກີ້ອ້າຍກໍມາຊ່ອຍ ບັດເພິ່ນແພສ away ແລ້ວກໍມີແຕ່ຂ້ານ້ອຍຜູ້ດຽວ. ມັນກໍມາ ໂອ້ ມັນກວ້າງໃຫຍ່ມະຫາສານ ເຂົາຍັງວ່າເຮັດໄດ້ຈັ່ງໃດ ແຕ່ວ່າພາພໍ່ເຈົ້າມາແລ້ວເມື່ອຍ ແລ້ວກໍພັກຜ່ອນ ເພາະວ່າອາຍຸລາວສູງແລ້ວ. ຄືວ່າເພິ່ນກັບຊະ ກໍວ່າຊັ້ນແຫຼະ ເພິ່ນກໍດີໃຈທີ່ວ່າມີໝູ່ຄູ່ມາຫຼິ້ນນຳມື້ນີ້ນະ. ເວລາ ໂອ້ ປະມານ 30 ບໍ່ 33 30 ເອເກີ 30 ເອເກີເນາະ. 30 ເອເກີ. ໂອ້ ມີຫຼາຍ. ໂຕຢູ່ຟູລະ more than 40 ເອເກີ. ບໍ່ ໃຫຍ່ກວ່ານີ້ເນາະ. ໃຫຍ່ກວ່ານີ້. ເປັດໄກ່ບໍ່ໄດ້ລ້ຽງຫວາ? ມັນ too busy ເນາະ. ແຕ່ກີ້ມັນແມ່ນບາດ 250 ກວ່າໂຕ. ບໍ່ ເປັດໂຕລະພັນ ຫຼືວ່າ 100 duck. Yeah. Yeah ບັດນີ້ເພິ່ນເມື່ອຍ ເພິ່ນເຊົາ ມີ ຢ່າມີເຍອະ. ເອີ ມີສະເໜ່. ໂອເຄ ຂອບໃຈຫຼາຍໆເດີ. ໂອເຄ ແລ້ວດຽວຊິຍ່າງໄປຫາພໍ່ເຈົ້າກ່ອນ. ໂອເຄ. ເພິ່ນບໍ່ຢາກຈ້າງຄົນມາ ເພາະວ່າຢ້ານມີບັນຫາເວລາເຂົາລົ້ມບໍ່ ເຂົາເຈັບໃນສວນຂອງເພິ່ນ ແລ້ວເຂົາຊິ ເຂົາຊິສູ້ ໝາຍຄວາມວ່າເອົາຟ້ອງສານເດ້ເນາະ ສູ້ເນາະ ຟ້ອງຂຶ້ນສານເດ້. ກໍຈັ່ງວ່າເຂົາເຈົ້າໃຊ້ແຕ່ຄອບຄົວເຂົາເຈົ້າ ເປັນຫຍັງມາກໍຮັບພາລະເອົາເອງ. ເປັນຫຍັງ ກໍຈັ່ງວ່າເພິ່ນບໍ່ຈ້າງຄົນ. ແມ່ນຄວາມລາວຢູ່. ຄືແມ່ນຄວາມລາວເນາະ. ໂອ້ ສະອອນເດ້ ແຕ່ວ່າ ມັນມີຄົນລົ້ມບໍ່ກຸ້ມຄ່າແລ້ວບັດນີ້. ທີລະ ຊີວິດບ້ານນອກບ້ານນາຢູ່ອາເມລິກາ ຄ້າຍໆແບບນີ້ລະ ຊິຫາໄຮ່ຫານາມັນບໍ່ມີ ແຕ່ມີແຕ່ສວນ ແມ່ນບໍ່? ຊິຊອກວ່າເຂົ້າປູກຢູ່ຫັ້ນ ແຕ່ລັດນີ້ບໍ່ມີ ແຕ່ວ່າລັດອື່ນເຮົາກໍບໍ່ຮູ້. ໄດ້ຍິນວ່າເທັກຊັດບໍ ແຖວຊາວແຄລິຟໍເນຍບໍ ປູກໄດ້ ເຮົາກໍບໍ່ຮູ້ ແຕ່ວ່າໄດ້ຍິນຂ່າວອັນນັ້ນນະ. ອັນນີ້ໜ້າຈະເປັນກະຫຼ່ຳປີ. ກະຫຼ່ຳປີບໍ່ນີ້? ອັນນີ້ເປັນສີແບບແປກໆວ່າເນາະ ສີນີ້ເນາະ ສີແບບ ສີເພີໂປ ສີເພີໂປ ສີ ແປກໆ. ອັນນີ້ແມ່ນຫຍັງ? ອັນນີ້ ຜັກກະຫຼ່ຳ ຜັກກະຫຼ່ຳ ບໍ່ແມ່ນກະຫຼ່ຳປີດອກບໍ ເຮົາກໍບໍ່ຮູ້. ເອີ ກະຫຼ່ຳແລ້ວ ແຕ່ວ່າ ຜັກກະຫຼ່ຳນະ ຕັດໄປແລ້ວນີ້ ເຫັນຮອຍຕັດ ລາວຕັດໄປຂາຍແລ້ວ. ຕັດໄປຂາຍ. ລາວໄປຂາຍກໍໄດ້ເງິນດີເດ້. ໄດ້. ເຊົ້ານີ້ເມຍລາວກໍຍັງວ່າໄດ້ 1000 ໂດລາເນາະ. ບໍ່ ເອີ ລາວວ່າຂາຍເມື່ອກີ້ໄດ້ 1000 ວ່າຊັ້ນເດ້. ເອີ ລາວຂາຍໄດ້ຕະຫຼອດເດີນະ. ໄດ້ຕະຫຼອດ ບໍ່ຫຼຸບທຶນ. ແມ່ນ ໝາກສະຕໍເບີຣີກໍຍັງມີຫຼາຍຢູ່ ເກັບບໍ່ທັນໝົດ ແຕ່ໝາກໃຫຍ່ເພິ່ນກໍໜ້າທີ່ເກັບໄປໝົດແລ້ວ ຍັງຫຼາຍຢູ່ ແຕ່ຕ້ອງເລາະເອົາ ຫຼືພີ່ເອົາຢູ່ທາງໃນນະ ມີຢູ່ ຍັງມີຫຼາຍຢູ່. ແມ່ ຫຼາຍຢູ່ເດີ ແຕ່ວ່າຝົນຕົກໃສ່ ທີ່ເພິ່ນເວົ້າມາເມື່ອກີ້ ຝົນຕົກໃສ່ ຫຼັກໆແລ້ວແມ່ນສວນລາວແມ່ນປູກໝາກສະຕໍເບີຣີ. ແຕ່ວ່າລາວໄດ້ເງິນນຳໝາກສະຕໍເບີຣີຫຼາຍ. ອັນນີ້ມີໝາກແບລັກເບີຣີ. ແບລັກ ແບລັກເບີຣີເຂົາຂາຍຢູ່ຕ່າງປະເທດແພງ ນີ້ຄືວ່າຢູ່ໄທເຮົາເຫັນ ເຂົາເຈົ້າເອົາໄປຂາຍ. ຢູ່ລາວກໍມີຫວາ? ຢູ່ໄທຢູ່ລາວບໍ່ມີຕິ ເພາະວ່າໝາກນີ້ມັນຕ້ອງມັກອາກາດໜາວ. ນີ້ເຫັນບໍ່ ກຳລັງຊິຂຶ້ນມາໝາກແບລັກເບີຣີນີ້ ມັນຫຼາຍ. ອັນນີ້ບໍ່ໄດ້ປູກ ຂຶ້ນມາເອງ. ບໍ່ໄດ້ປູກ ແຕ່ວ່າຂ້ອຍເຫັນຢູ່ເມືອງໄທຂາຍ ລາຄາສູງ ສູງ. ມະເຂືອບໍ່ນີ້? ມະເຂືອ ມະເຂືອ ເຂືອຍາວແຕ່ບໍ່? ມະເຂືອຍາວ ເຂືອອິດ ເຂືອໝານະ. ນີ້ບັກເຜັດນ້ອຍເພິ່ນ ກຳລັງຊິຂຶ້ນມານີ້. ເຜັດນ້ອຍ ໂອ້ ເຜັດນ້ອຍຫຼາຍແທ້ ສຸດ. ໂອ້ ບັກເຜັດເຈົ້າເປັນນີ້ຄືຊິງາມຂະໜາດ. ຄືວ່າລະ ແມ່ຄ້າລາວເນາະ ລາວມີຫົວແມ່ຄ້າ ລາວຫົວການຄ້າ. ບັກອຶນີ້ນະ ຢາກໄດ້ຍອດບັກອຶມາເກັບເອົາລະ ບອກໃຫ້ເທົ່ານີ້ໄປໃສ່ເຮັດເອາະເດີ. ບັກອຶນ້ອຍ ລາວບອກວ່າມາເກັບເອົາເດີ. ອຶ ອັນນີ້ແມ່ນລ້ວນແລ້ວແຕ່ຢູ່ໃນຂອບເຂດຂອງບ້ານລາວໝົດ ຂອງສວນລາວໝົດ. ແຕ່ກີ້ມີເປັດມີໄກ່ ແລ້ວບັດນີ້ບໍ່ມີຜູ້ຮັກສາ ລາວກໍເຊົາ. ອັນນີ້ແບບຄ້າຍໆ ກຣີນເຮົາສ໌ຂອງເພິ່ນ ແບບລາວ ລາວອັນເບ້ຍໄວ້ ແລ້ວກໍມີ ເບິ່ງເດີ ມີເບ້ຍຫຍັງ? ມີອັນຜັກອີ່ຕູເດ້ນີ້ ຕາມເບິ່ງນີ້. ຜັກຫຍັງ? ຜັກອີ່ຕູລາວມີ. ຜັກອີ່ຕູຫວາ? ຜັກອີ່ຕູລາວມີ ແລ້ວກໍມີອັນໝາກເລັ່ນ ເບໂຊ. ອັນນີ້ແມ່ນເບໂຊ ເບໂຊຫຼາຍ ພວກຄົນຂາວເຂົາເຈົ້າຊິມັກກິນເບໂຊ. ແຕ່ວ່າສະຖານທີ່ເພິ່ນສະອອນເນາະ ແມ່ນບໍ່? ສະອອນເດ້ ກວ້າງຂວາງ ມີທຸກຢ່າງແບບ ໂອ້ ລາວດຸດີ ດຸ ສະອອນໄດ້ຢູ່ ແຕ່ເຮົາເຮັດນຳລາວບໍ່ໄດ້ດອກ. ເຮົາສ່ວນຫຼາຍບໍ່ມີແຮງສູ້ ເພາະວ່າກະເບິ່ງລາວ ນີ້ກໍມີອັນນ່າ ໝາກແພ້ບໍ່ ໝາກເຊີຣີ ໝາກຫຍັງ ຫຼາຍໆຢ່າງ ມີໝົດທຸກຢ່າງ ບໍ່ເລືອກໝາກໄມ້ ເພາະວ່າສວນລາວນີ້ແມ່ນໜັກໆ ແລ້ວເລີ່ມ ແລ້ວແມ່ນປູກຕົ້ນໄມ້ ໝາກໄມ້ ປູກຜັກຂາຍ ອາຊີບລາວນັ້ນ. ນີ້ ບາດມັນສຸກມານີ້ ໂທ້ ໄດ້ຂາຍເດ້ນີ້ ແມ່ນບໍ່ ໝາກ ເກັບໄປຂາຍໄວ້ໜ້າທາງລາວ. ໝາກພາມ ພາມຕົວນີ້ກຳລັງຂຶ້ນ. ຖ້າມັນສຸກມານີ້ ໂອ້ຍ ສີຂຽວ ເປັນສີຄາມແມ່ນບໍ່? ສີຄາມ. ໝາກພາມ ສີຄາມ. ນີ້ແຫຼະ ຂ້ອຍຈະໄດ້ໝາກນີ້ໄປປູກ ປູກຫຼັງບ້ານເຈົ້າ. ປູກຫຼັງບ້ານຂ້ອຍ. ຄຸ້ມ ອັນນີ້ມັນຫຍັງ? ໝາກ ເກຣບບໍ່? ບໍ່ແມ່ນໝາກ ໝາກລະແຊງ ພາສາລາວເຮົາໝາກລະແຊງ. ໝາກເກຣບ ໝາກ ເກຣບ ລະແຊງ. ນີ້ເດ້ ກຳລັງຂຶ້ນມາເດ້ ໝາກລະແຊງ. ຫວານໄດ໋ນີ້. ຖ້າມັນສຸກກໍຫວານເລີຍ ລະແຊງນ້ອຍ. ຫວານ. ຕົວນີ້ກຳລັງ ລະແຊງ. ໂອ້ ລະແຊງກຳລັງຊິຂຶ້ນມາ. ບັດນີ້ເຮົາກໍຊິກັບຄືນແລ້ວ ກັບຄືນໄປນັ່ງຫຼິ້ນນຳລາວອີກເທື່ອໜຶ່ງ. ເພາະວ່າທີ່ຈິງໆ ລາວກໍເກງໃຈ ຢາກພາເຮົາຍ່າງເລາະໄປເຖິງໄກໆ ລາວໝົດແຮງ 84 ປີ. ບັດນີ້ຫຼັງຈາກເຮົາໄປຍ່າງເລາະສວນມາ ກໍວ່າ ລອບໜຶ່ງກໍວ່າສົມຄວນ ເພາະວ່າມັນ 30 ເອເກີ ກໍວ່າຫຼາຍສົມຄວນ. ໂອ້ 30 ບໍ່? 30 ເອເກີ. ບັດນີ້ເພາະວ່າອີກໜຶ່ງກໍ ລາວກໍບໍ່ໄດ້ກິນເຂົ້າເຊົ້າແດ່ ກໍເລີຍຢາກພັກຜ່ອນ ກໍເລີຍ ເປັນລົມເລີຍ. ບໍ່ເປັນຫຍັງ ກໍວ່າບໍ່ໄດ້ກິນເຂົ້າເຊົ້າ. ຈັ່ງໃດກໍຢ່າ ເພາະວ່ານ້ຳໃຈລາວທີ່ວ່າພາໄປ ຂໍຂອບໃຈ ເພາະວ່າລາວໄດ້ໄປເຄິ່ງໜຶ່ງ ກໍວ່າຖືວ່າສົມຄວນລະ ຈິດໃຈ. ເອົາ ບັດນີ້ກໍຊິມາລວມໆກັນເລັກໆນ້ອຍໆນະ ກໍມີສອງສາມຄົນ ກໍແມ່ນອັນນ່າ ທ່ານພັນນີ້ກໍດັອກເຕີທອງດີ ແລ້ວກໍເຮົາເປັນຜູ້ມືກ້ອງ. ຂໍຖາມແດ່ລຸງ ເພາະວ່າອັນເພິ່ນຊື່ຜາຍ ເຮົາແນະນຳຕົວເພິ່ນກໍໄດ້ຢູ່ແລ້ວ. ລຸງຜາຍ ລຸງຜາຍ ອັນມານີ້ແຕ່ 1975 ຕົວບໍ່? 75 75 ມາທັງຄອບຄົວ ມາໝົດຄອບຄົວ ຄອບຄົວເລີຍ. 75 ໝາຍຄວາມວ່າມາຕົກລັດນີ້ເລີຍ? ມາຕົກລັດນີ້ ບໍ່ໄດ້ໄປໃສອີກ? ບໍ່. ໂອ້ ເຮັດການເດ ໄດ້ລາ ເຮັດລາຍການຢູ່ບໍ່? ມານີ້ ມາເຮັດການທຳອິດ ມາຕົກນີ້ ແລ້ວກໍເຮັດການຢູ່ນຳ Oregon State. Oregon State. Oregon State Clean. 5 ປີເຮັດຢູ່ຫັ້ນ. ບັດນີ້ເຂົາ contract ເຂົາ contract out. Contract out ບັດນີ້ເຂົາບອກໃຫ້ເຈົ້າໄປເຮັດຢູ່ນຳບ່ອນເຂົາລ້ຽງມ້າເດີ. ໂອ້ ຢູ່ນອກ ຢູ່ນອກ. ໂຕກໍບໍ່ເຂົ້າໃຈ ໄປຢູ່ຫັ້ນກໍດີ. ບັດນີ້ລະ ໂອ້ຍ ເພາະວ່າຂ້ອຍບໍ່ຢາກຢູ່ປານໃດຢູ່ນອກ. ບັດນີ້ເຈົ້າຊິໄປໃສບັດນີ້? ບັດນີ້ເຈົ້າຊິໄປໃສຊັ້ນນະ? ໂອ້ຍ ຂ້ອຍຢາກເຮັດການຄືເກົ່ານັ້ນແຫຼະ. ເຂົາວ່າຈະໄປເຮັດການຢູ່ອັນນ່າ high school ອັນນີ້ ເປັນ janitor. Janitor ຢູ່ high school. Janitor ນີ້ໝາຍຄວາມວ່າເຮົາເຮັດທຸກຢ່າງເນາະ ທຳຄວາມສະອາດບໍ ຕັດຫຍ້າ ອັນນີ້ລວມທັງກັບ janitor ເດີ. ບັດນີ້ ໄປເຮັດນະ ຄັນແມ່ນເຮົາໄປສະໝັກຜູ້ດຽວມັນຊິໄດ້ບໍ່? ອັນນີ້ເຂົາເຈົ້າໄປຝາກໄວ້. ມີຄົນຝາກເນາະ. ໂອ້ ພາສາເຮົາບໍ່ແຂງ. ເຂົາໄປຝາກໄວ້ ໄປຝາກໄວ້ ກໍເລີຍໄດ້ເຮັດຢູ່ຫັ້ນ. ໄປເຮັດຢູ່ໄຮສະກູນ ເຮັດຢູ່ໄຮສະກູນຫັ້ນ ເຮັດແລ້ວເຂົາກໍດີ ເຂົາແນະນຳເຮັດນັ້ນເຮັດນີ້ ເຮັດຢູ່ຫັ້ນນະ 22 ປີ ຢູ່ໄຮສະກູນ. ໂອ້ ດົນນະ ດົນນະເນາະ. ເຮັດຢູ່ຫັ້ນນະ 22 ປີ 22 ປີ ອາຍຸຫັ້ນນະ 60 ປາຍ 67 68. ບັດນີ້ເຮົາກໍບໍ່ຢາກ ກໍຖາມວ່າເຈົ້າຊິເຮັດຕໍ່ໄປບໍ່ ຫຼືວ່າເຈົ້າຢາກຣີທາຍ? ເຂົາວ່າອັນນີ້ດີເພັນເຈົ້າ ຄັນເຈົ້າຢາກຢູ່ກໍຢູ່ ເຈົ້າບໍ່ຢາກຢູ່ ເຈົ້າຢາກໄປຣີທາຍກໍຣີທາຍ. ບັດນີ້ເຈົ້າຄິດຈັ່ງໃດຈັ່ງຊິມາຢູ່ສວນຢູ່ຟາມ ມາຊື້ບ້ານນີ້? ເຈົ້າຄິດແບບວ່າຢາກປ່ຽນວຽກບໍ່ ຫຼືວ່າບຳນານແລ້ວຢາກເຮັດຫຍັງ ມະລະກອແກກ ແນວໃດທີ່ວ່າມັນສ້າງລາຍໄດ້ ເຈົ້າຢາກຄິດ ເວົ້າໃຫ້ຟັງເບິ່ງ ເລັກໆນ້ອຍໆ ບໍ່ຕ້ອງເວົ້າຍາວ. ມາເຮັດຢູ່ນີ້ນະ ໂອ້ຍ ທຳອິດກໍບໍ່ໄດ້ເຫັນເຮັດອີ່ຫຍັງ ເຫັນລູກເຮັດທຸກກອກໆແກກໆ ກໍຄິດອີ່ດູຕົນລູກ. ກໍເລີຍວ່າ ໃຫ້ກູໄປເຮັດນຳຊູໄດ້ບໍ່? ເຂົາກໍວ່າ ໄປ ຢາກໄປກໍໄປ ບໍ່ຢາກໄປແລ້ວກໍແລ້ວ. ກໍເລີຍມາເຮັດນຳລູກ. ແຕ່ວ່າມັກເຮັດສວນຄົວນີ້ຫຼາຍກວ່າ. ແມ່ນແລ້ວ ແມ່ນແລ້ວ ເພາະວ່າມັນແບບວ່າເຮົາເປັນນາຍເຮົາເອງ. ຢາກນອນຕື່ນສວຍກໍໄດ້ ໃຜບໍ່ໄດ້ວ່າເຮົາອີກ. ຢາກໄປໄດ້ຫຼາຍເຮັດຫຼາຍ ຢາກໄດ້ໜ້ອຍເຮັດໜ້ອຍ. ແມ່ນ. ອັນນີ້ຫັ້ນນະ ເກັບບັກສະຕໍເບີຣີນີ້ ແຕ່ລະມື້ເຈົ້າຈັກມື້ເກັບເທື່ອໜຶ່ງ? ໝາກໄມ້ລວມຫຍັງກໍຢ່າ ຊິເປັນສອງສາມມື້ເກັບເທື່ອໜຶ່ງແລ້ວໄປຂາຍ ລອງເວົ້າໃຫ້ຟັງເບິ່ງໜ້ອຍໆ. ເກັບໝາກສະຕໍເບີຣີນີ້ ຍາມມັນດີ ຍາມມັນອັນນັ້ນນະ ເກັບແຕ່ເຊົ້າ. ໂອ້ ຂ້ອຍເກັບແຕ່ເຊົ້ານະ ໄປຮອດ 12 ໂມງ ໂມງໜຶ່ງກໍໄດ້ອັນນະ 10 ແຕະ. 10 ແຕະ. 10 ແຕະໃຫຍ່. ກໍເຊົ້າ ສຳລັບຜູ້ດຽວເຈົ້າ. ອັນນີ້ຄັນເຈົ້າຢາກເຮັດກໍເຮັດ ບໍ່ຢາກເຮັດແລ້ວກໍແລ້ວ. ບັດນີ້ຕອນແລງມາ ໂອ້ ບັດນີ້ເດັກນ້ອຍພວກນັ້ນເຂົາວ່າ ເອົາ ຄັນປ້າເຮັດໄດ້ກໍໄປເຮັດອີກ. ກໍໄປເກັບກໍໄດ້ 10 ແຕະ ເປັນ 20. ເອີ ເປັນ 20. ບັດນີ້ເວົ້າງ່າຍໆ ລາຍໄດ້ທີ່ເຈົ້າເກັບໝາກໄມ້ມານີ້ ຍົກຕົວຢ່າງ ເອົາແຕ່ໝາກສະຕໍເບີຣີຊະເນາະ ສອງແຕະເຈົ້າຂາຍໄດ້ເທົ່າໃດ? ບໍ່ ແຕະໜຶ່ງກໍໄດ້ ແຕະ ແຕະໜຶ່ງ ອັນນະ ແຕະໜຶ່ງ 50 ບໍ່? 50 ໂດລາບໍ່? 10 ແຕະ ສອງແຕະເປັນ 100. ແລ້ວບັດນີ້ບໍ່ມີແຕ່ເຈົ້າເກັບ ແລ້ວມີເມຍມາຊ່ອຍອີກ. ເລື່ອງຂອງເຂົາເຈົ້າ. ແຕ່ຊ່ອຍແມ່ນບໍ່? ແຕ່ຊ່ອຍ. ເລື່ອງຂອງເຂົາເຈົ້າ. ແຕ່ສຳລັບອັນນີ້ແຮງເຈົ້າ ສ່ວນຂອງເຈົ້າ. ແລ້ວການຂາຍນີ້ຂາຍງ່າຍທີ່ສຸດບໍ່? ຂາຍ ງ່າຍ ງ່າຍຫຼາຍທີ່ສຸດ ງ່າຍທີ່ສຸດ. ເຈົ້າມີເທົ່າໃດ ເບິດເລີຍຫວາ? ເນາະ. ເຂົາເອົາໂລດ. ໂອ້ ເຮົາມີຄົນມາຕິດຕໍ່ເອງບໍ່ ຫຼືຈັ່ງໃດ? ເຮົາເອົາມາເຊັດຢູ່ນີ້ກໍໄດ້ ເຮົາເອົາມາໃສ່ຫັ້ນໄປຂາຍກໍໄດ້. ເບິດເອງ. ບໍ່ໄດ້ຍາກ. ຄືເຈົ້າຊື້ຟາມໂຕນີ້ ມັນມີເຮືອນມາພ້ອມ ແລະ ມີສວນມາພ້ອມ ທຸກຢ່າງບໍ່ ຫຼືບໍ່ໄດ້ ເຮົາບໍ່ໄດ້ສ້າງຫຍັງເບິດ? ມີພຽງຮຽບຮ້ອຍ ມາແລ້ວມີແຕ່ແຮງງານກັບເງິນມາຊື້ເທົ່ານັ້ນ. ແມ່ນ ເທົ່ານັ້ນ. ບັດນີ້ເຈົ້າມີຟາມຢູ່ບ່ອນອື່ນນຳບໍ່? ໂຕນັ້ນໃຫຍ່ກວ່ານີ້ບໍ່ ຫຼືນ້ອຍກວ່ານີ້? ໂອ້ຍ ໂຕນັ້ນກໍ 30 ເອເກີ ແຕ່ວ່າຫາກຜົນລະປູກມັນບໍ່ສົມບູນເທົ່າຢູ່ນີ້. ໂຕນີ້ຜົນລະປູກສົມບູນກວ່າ. ສົມບູນກວ່າ. ອັນມານີ້ທຳມະດານີ້ບໍ່ແມ່ນໄດ້ 40 ກວ່າປີແລ້ວຫວາ ຈາກລາວມານີ້? ໂອ້ຍ 50 50 ແລ້ວຫວາ? 50. ແລ້ວບັດນີ້ 50 ນີ້ 75 ບໍ່? ແລ້ວເຄີຍກັບໄປທ່ຽວເມືອງລາວຢູ່ບໍ່? ເຄີຍມີຢູ່ບໍ່? ບໍ່ໄປຈັກເທື່ອ. ແລ້ວຄິດຢາກໄປຢາມພີ່ຢາມນ້ອງຢູ່ບໍ່ ຫຼືວ່າ ຢາກໄປ ຫຼານຫັ້ນຢາກໃຫ້ໄປ. ເວົ້າງ່າຍໆ ແມ່ນບໍ່? ແລ້ວເຈົ້າຄິດຮອດເຂົາຢູ່ບໍ່? ຄືຄົນພີ່ນ້ອງ. ໂອ້ຍ ຄິດຮອດ ສຸດນັ້ນ. ຄິດຮອດແຕ່ເຮົາ ຫຼານຫັ້ນ ເວົ້ານຳຄົນກໍບໍ່ທັນໄດ້ ຢູ່ ເວົ້ານຳຄົນກໍໄຫ້ ບໍ່ໄດ້ຍິນນະ. ຢາກເຫັນປະຕູ ສູ້ຕັ້ງໜ້າຕັ້ງຕາເວົ້ານຳກູ ດຽວກູເວົ້າ ສູ້ມາໃຫ້ກູຟັງ. ແລ້ວຊິມີແຜນໄປຢາມລາວຢູ່ບໍ່? ຄິດຢູ່ ເວົ້າ ລາວກໍເວົ້ານຳແມ່ຈັ່ງນັ້ນ ກໍວ່າ ຂ້ອຍຄິດຢາກໄປເດ້. ໂອ້ຍ ໃຜຫ້າມເຈົ້າ ເຈົ້າຢາກໄປ ເຈົ້າກໍໄປ. ເຈົ້າບໍ່ໄປເອງເນາະ. ແຕ່ວ່າເຮົານະມາຄິດໜ້າຄິດຫຼັງ ເຮົາໄປ ລູກເມຍຢູ່ນີ້ງຸບງົບໆ ເຮັດຈັ່ງໃດເຮົາຈະກ້າໄປ? ມີເທົ່ານີ້ແຫຼະເນາະ ແປວ່າທີ່ວ່າເຮົາມາຢ້ຽມຢາມເພິ່ນມື້ນີ້ກໍມາສວນເນາະ ກໍມາເບິ່ງວ່າເພິ່ນມີຫຍັງແດ່ ກໍມີຫຼາຍທຸກສິ່ງທຸກຢ່າງ ໂດຍສະເພາະແມ່ນໝາກໄມ້. ຍ້ອນຄວາມດຸໝັ່ນຂະຫຍັນພຽນ ເພິ່ນກໍ ທັງຄອບຄົວເພິ່ນກໍໄດ້ທຸ່ມເຫື່ອເທແຮງ ເຮັດວຽກຢູ່ນີ້ ປິດແລ້ວກໍໄປຂາຍແບບສອງສາມມື້ໄປຂາຍ. ເລື່ອງຂາຍເພິ່ນບໍ່ມີບັນຫາ ສ້າງລາຍໄດ້ກໍຢູ່ລອດ ວ່າກໍວ່າສົມຄວນເນາະ ສ້າງລາຍໄດ້ເນາະ ສອງຟາມອີກບາດນີ້. ຖ້າຫາກວ່າພີ່ໆນ້ອງໆຢາກມາຊື້ໝາກສະຕໍເບີຣີ ຫຼືໝາກໄມ້ສົດນີ້ ກໍມາ Independence ຊື່ຟາມເພິ່ນວ່າຊື່ຫຍັງ? ຊື່ຟາມເຈົ້າວ່າຫຍັງ? ຟາມ Independence ໂລດແຫຼະ. ຟາມ Independence ເນາະ ມາທາງເລກ 22 ບໍ 22 ແລ້ວກໍລ້ຽວເຂົ້າມາ Independence 22 ລ້ຽວ Independence. ສະໜັບສະໜູນເພິ່ນໄປ ຖືວ່າເພິ່ນ ປີໜ້າເພິ່ນຊິຫຼາຍກວ່ານີ້ ເພາະວ່າມັນມີຫຼາຍ ປີນີ້ຢາກຮວຍແລ້ວ ໝາກສະຕໍເບີຣີ. ມັນວິດຍາມເດ້. ຄົນລາວເຮົາກໍມີຫຼາຍທີ່ວ່າມີທຸລະກິດຢູ່ໃນອາເມລິກາ ເລີ່ມຈາກສູນມາ ຈົນໄດ້ເຖິງຂະໜາດນີ້ ມີເຮືອນມີຊານ ມີດິນດອນຕອນຫຍ້າ ມີຟາມ ກໍຖືວ່າຍ້ອນນ້ຳໃຈເຈົ້າ. ຂອບໃຈ. ອ້າວ ມີຫຍັງເວົ້າອີກບໍ່? ບໍ່. ເອົາ ເທົ່ານັ້ນເດີ ຂອບໃຈເດີ ໝູ່ຄູ່ພີ່ນ້ອງທີ່ວ່າຕິດຕາມເຮົາເດີ.